ສະບາຍດີພີ່ນ້ອງໝົດສຸຜູ້ສຸຄົນ. ໂອ້ຍ ເມື່ອຍ ເມື່ອຍຫຼາຍ. ຊິອອກມາເບິ່ງເຮືອນເບິ່ງຊານມື້ນີ້ແຫຼະພີ່ນ້ອງ ແຕ່ວ່າຍັງຖ້າບໍ່ເຕ້ເລີກວຽກມາ ລູກຊາຍເອື້ອຍນົກ ນ້ອງໂຊກພີ່ນ້ອງ. ອັນນີ້ກໍອໍໂຕ້ ກົ້ນຂ່າ ແລ້ວໄປອີກກໍໜຶ່ງ ຍັງອີກກໍໜຶ່ງ ປ່ຽນກັນເຂົ້າກັນອອກຢູ່. ໂອ້ນອອກ ເອື້ອຍນາງເຂົ້າ ເອື້ອຍນາງເມື່ອຍກໍເອື້ອຍນາງອອກມາ ແລ້ວກໍໂອ້ນເຂົ້າພີ່ນ້ອງ. ຊ່ອຍແດ່ຕິ ມາຊ່ອຍຂ້ອຍແດ່. ປ່ຽນກັນອອກ ປ່ຽນກັນອອກກັນເຂົ້າພີ່ນ້ອງ. ເບິ່ງເຫື່ອ ໂອ້ ເຫື່ອອອກຄູ່ມື້ຄູ່ມື້ເລີຍ. ມາຢູ່ເຮືອນອານົກພີ່ນ້ອງເອີຍ ແບບຕ່າງອອກກຳລັງກາຍເລີຍນະ ເຮັດວຽກໄປແຕ່ລະມື້ແຕ່ລະມື້. ຍັງບໍ່ໄດ້ແລ້ວພີ່ນ້ອງ ແຕ່ວ່າຊິອອກເມືອ ເຄື່ອງຂອງຊິເອົາເມືອນຳ ຊິເມືອແຕ່ເຄື່ອງຄາຄິງ. ຊັກຕາກ ເຄື່ອງກໍຊັກຕາກປະໄວ້ຢູ່ນີ້ແຫຼະ ເພາະວ່າມື້ອື່ນຍັງຊິໄດ້ເຂົ້າມາ ມີແຕ່ມານອນຊື່ໆເນາະ. ແພງແມ່ ແພງ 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 ແພງ. ເຊັດເຫື່ອ ເຊັດ ເຊັດ ເຊັດເຫື່ອແມ່ ເຊັດ ເຊັດ. ຫວັດດີຄັບລະວ່າ ຫວັດດີຄັບ ຫວັດດີຄັບ. ເຮັດດີໆ ຫວັດດີຄັບນະ ຫວັດດີຄັບ ເຮັດດີໆ ຫວັດດີຄັບ ຫວັດດີຄັບ. ເຂົ້າມານອນເຮືອນກ່ອນພີ່ນ້ອງ ແລ້ວກໍມາເບິ່ງເຮືອນເບິ່ງຊານນຳນ້ອງນຳໜູ ເພິ່ນປັດເພິ່ນມ້ຽນຢູ່ບໍ່ ຫຼືວ່າຫົກເຫື່ອເນາະພີ່ນ້ອງເອີຍ. ອອກມາເບິ່ງກ່ອນ ຢາກໄປຫາລູກກໍບໍ່ໄດ້ໄປ ມື້ນີ້ວັນເດັກກະພາລູກພາເຕົ້າໄປຫຼິ້ນໄປຫຍັງກໍບໍ່ໄດ້ໄປພີ່ນ້ອງເອີຍ ເຮັດວຽກພີ່ນ້ອງ ວຽກເຍອະນົກ. ລາວມາຕັດຜັກບົ້ງໃຫ້ເຕັມໜ້ອຍແລ້ວ. ນ້ອງຂ້າງຫຼັງນີ້ຂະຫຍອກຂະຫຍະພີ່ນ້ອງເອີຍ ເກັບຈູດເນາະ ມ້ຽນ ໂອ້ຍ ຍັງຫຼາຍພີ່ນ້ອງເອີຍ ບໍ່ແລ້ວງ່າຍໆເນາະ. ມື້ເວັນນີ້ກໍມ້ຽນຫ້ອງເກັບຂອງໃຫ້ລາວ ມື້ເວັນນີ້ແລ້ວຮຽບຮ້ອຍແລ້ວ ຫ້ອງເກັບຂອງ ລ້າງຫ້ອງນ້ຳຫ້ອງໃນໃຫ້ລາວແລ້ວເນາະພີ່ນ້ອງເນາະ. ຂຸດ ເຫັນເຂົາເຈົ້າຂຸດໃນອັນຄລິບ ພັດຄືວ່າງ່າຍໆໄດ໋ ຄືວ່າກົ້ນແຈນັ້ນແຈນີ້ ແລ້ວກໍງ່າຍຂຶ້ນເລີຍ. ເຮົາກົ້ນນະ ຄືວ່າຈົນວ່າເມື່ອຍ ຍັງບໍ່ຂຶ້ນພີ່ນ້ອງເອີຍ. ໂອ້ຍ ຊ່າງເລີຍ ອັນນີ້ ໃຊ່ວ່າຊິຊ່ອຍກັນຫະ ມື້ເວັນນີ້ຊ່ອຍກັນຫວາ. ເອົ້າ ເອົ້າ ໜຶ່ງ one two three four five one two three four five one two three four five ໜຶ່ງ ໜຶ່ງ ສອງ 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 ສາມ ສາມ ສີ່ ສີ່ ຫ້າ ໜຶ່ງ ຫ້າ ຫ້າ ຫົກ ຫົກ ເຈັດ ເຈັດ ແປດ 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 ເກົ້າ ເກົ້າ 10 10 ຮ້ອນເດ້ໂຕເອີຍ ຮ້ອນເດ້. ໄປຫຼິ້ນໄປແມ່ ຮ້ອນເດ້. ມຸດມັດເດ້ ຮ້ອນນີ້ ເອົ້ານີ້. ເລັ່ງມືໜ່ອຍ ເລັ່ງມືໜ່ອຍ. ຈັກໜ່ອຍບໍ່ເຕ້ມາຮັບ ໄດ້ເມືອແລ້ວພີ່ນ້ອງ ມານອນເຮືອນນອນຊານ ທີ່ເກົ່າທີ່ເດີມ. ເອົາໄວ້ຊັນໄວ້ນຳຝາເຮືອນກໍໄດ້. ເອົາໄວ້ລຸ່ມລະ ເອົາໄວ້ລຸ່ມ. ອີງໄວ້ ອີງໄວ້ ບັດຈະນຳ ເອົາແລ້ວ ຢ່າດື້ຫຼາຍນະ ເຂົາກໍຂາຍປີ້ງຂາຍຈາມເຂົາ ແມ່ນົກກໍຢູ່ທາງນອກພຸ້ນລະພີ່ນ້ອງ ເວົ້າ ໃນທີ່ສຸດມັນກໍແລ້ວ ຊ່ອຍຂົນອອກຫັ້ນແຫຼະ ເຈົ້າກໍໄດ້. ໂອ້ ເຊົາເມື່ອຍກ່ອນ ຖ້າກະນັ່ງນີ້ ກັດແຂ້ວຫຍຸ້ມກົ້ນໃສ່ບໍ? ກັດແຂ້ວຫຍຸ້ມກົ້ນໃສ່ ເຈົ້າເປັນຄົນງັດມາ ຂ້ອຍຊິດຶງມາ. ເຮົາກົ້ນພີ່ນ້ອງ. ໄປເຕີມນ້ຳມັນ ບ້ານໄຜເວີນຫາຫຍັງອີກບັດນີ້ ຈັກວ່າ ເອົ້າ ເອົ້າ ຄືງ່າຍແທ້ ຂ້ອຍອຸດສ່າງັດຈົນວ່າສັ່ນ. ໂຫ ເຈົ້າຕ້ອງເອົາຂ້າງນັ້ນ ຂ້າງນັ້ນ ຍັງບໍ່ໄດ້ແລ້ວໄດ໋. ສຽມຕົວນະຫັກບໍ? ໝ່ອງຈອດມັນ ເອົາໄປຈອດມັນ. ສຽມບໍ່ເປັນນະ ສຽມ. ສະບາຍດີພີ່ນ້ອງ ເບິ່ງຕົ້ມໄກ່ ຍັງບໍ່ທັນໄດ້ກັບເດີພີ່ນ້ອງເດີ ມາຕໍ່ໃສ່ກົ້ນຂາມື້ວານນີ້ ພໍ່ເຕ້ມາຮັບ ເພາະວ່າຕາລົດບໍ່ຮຸ່ງ ກໍເລີຍບໍ່ໄດ້ກັບ ກໍເລີຍບໍ່ໄດ້ເມືອພີ່ນ້ອງ ມື້ວານນີ້ ມີແຕ່ວ່າມື້ນີ້ແຫຼະເອົາລົດໄປແປງພີ່ນ້ອງ ປ່ຽນຫູປ່ຽນຕາມັນ ແລ້ວກໍຊິພາກັນອອກເມືອ ມື້ວານນີ້ຊິອອກເມືອ ແລ້ວກໍລົດບໍ່ມີອັນນັ້ນ ບໍ່ມີຕາ ກໍເລີຍບໍ່ໄດ້ອອກເມືອເນາະພີ່ນ້ອງເນາະ ໜ້າຈະໄດ້ອອກເມືອມື້ແລງນີ້. ແມ່ນົກເພິ່ນໃຫ້ອົ້ນເຮັດແຈ່ວເດີພີ່ນ້ອງເດີ ຂົ້ວບັກເຜັດ ຂົ້ວບັກເຜັດຊິເຮັດແຈ່ວ. ຕົ້ມໄກ່ສອງໂຕ ໃສ່ເກືອປາແດກ ເອົາໃສ່ກາງໆເລີຍເດີ. ໄກ່ເຮົາກໍແລ້ວລະ ຖ້າຜັກຫອມນຳອານົກເນາະ ອານົກເພິ່ນຍັງໄປອັນນ່າ ບໍລິສັດນ້ຳປະປາພີ່ນ້ອງ ແລ້ວເພິ່ນມາ ເປີດເຕົາແກັສຂຶ້ນແລ້ວກະອັນນັ້ນເລີຍ ຜັກຫອມໃສ່ ໝໍ້ນີ້ເຮົາຕົ້ມມັນເປັນຟອດພີ່ນ້ອງ ຟອດແລ້ວແມ່ນເຕົາແກັສມັນແຫ້ມ ມັນຮ້ອນທາງຂ້າງ ມັນເລີຍແຫ້ມ ເປັນແບບນີ້ເດີພີ່ນ້ອງເດີ. ແຈ່ວປາແດກເຮົາກໍແລ້ວຮຽບຮ້ອຍພີ່ນ້ອງ. ຫັນມາທາງນີ້ກໍນ້ອງຊາຍເພິ່ນມ້ຽນພີ່ນ້ອງ ມ້ຽນຕູ້ ເກັບຂອງໃສ່ຂອງໃຫ້ອານົກເນາະ. ນີ້ນ້ອງຊາຍບ່າວຊອນພີ່ນ້ອງເອີຍ ຜູ້ບ່າວເດ້ນີ້ ຍັງບໍ່ມີແຟນເລີຍລາວກໍໄດ້ພີ່ນ້ອງ. ສຽມນ້ອຍບໍ່ຫະ? ຕາແພງອີ່ຫຼີ ເບິ່ງ ເບິ່ງພີ່ນ້ອງ ສຽມນ້ອຍ ຕາແພງອີ່ຫຼີ. ເອົາໄປຂຸດອີ່ຫຍັງໄດ້ເນາະ? ຂຸດຈິຫຼໍ່ໄດ້ບໍ່ວະ? ປູກຜັກນີ້ແຫຼະ ປູກຜັກ ປູກຜັກ ປູກອັນນັ້ນອັນນີ້ເນາະ ຄັກອີ່ຫຼີ. ມູນແມ່ ມູນພໍ່ລາວ ມາທາງນີ້ລາວກໍຈູດຂີ້ເຫຍື້ອ ຈູດ. ຂາກໍແລ້ວລະ ກົ້ນແລ້ວລະເດ້ພີ່ນ້ອງ ຂາມີແຕ່ມ້ຽນພີ່ນ້ອງເອີຍ ຂົນມາເນາະ ຂົນມາແລ້ວກໍທອດໄວ້ ມ້ຽນໄວ້ແລ້ວແຫຼະ ຂາເຮົາ ກົກກ້ວຍເຮົາກໍອີງໄວ້ຫັ້ນແຫຼະພີ່ນ້ອງ ເວົ້າລຸກໄຟຮ້ອນ. ຫັນມາທາງນີ້ພີ່ນ້ອງ ດິນນະເພິ່ນຊື້ແຕ່ເຂດນັ້ນມາຮອດ ເຂດເສົານີ້ພີ່ນ້ອງ ຕັດເປັນແບບເປັນໂຕແອວນະ ເພິ່ນຊື້ນະນຸກ. ໂຊນທາງເບື້ອງພຸ້ນນະເປັນຂອງເຂົາພີ່ນ້ອງ ຮອດແຕ່ເສົານີ້ແຫຼະ. ທີແລກລາວຊິຂາຍໃຫ້ມັນອັນຈຳເລີຍເນາະ ແຕ່ວ່າມັນເປັນຂອງລູກຊາຍ ລູກຊາຍເພິ່ນບໍ່ຍອມພີ່ນ້ອງ ເພາະວ່າເຮືອນຫຼັງນີ້ເປັນຂອງລູກຊາຍ ມອບໃຫ້ລູກຊາຍເນາະ ແຕ່ລູກຊາຍບໍ່ຍອມ ກໍເລີຍໄດ້ແຕ່ເຂດເສົານີ້ໄປ. ແຕ່ວ່າທີ່ຈິງເພິ່ນລາວກໍຢາກໃຫ້ມັນຊື່ກັບເຮືອນລາວເລີຍ ເຫັນບໍ່? ຕົງຮອດກຳແພງມັນກໍຊື່ກັນກັບເຮືອນຂອງລາວ ລາວກໍຢາກໄດ້ ແຕ່ວ່າລູກຊາຍບໍ່ຍອມ ລູກຊາຍວ່າບໍ່ໄດ້ ບໍ່ໄດ້ ກໍເລີຍໄດ້ແຕ່ເຂດນີ້ນະພີ່ນ້ອງເນາະ. ນີ້ ວຽກມື້ນີ້ມີຫຍັງເນາະພີ່ນ້ອງ ຕໍ່ ອົນຊິເຮັດກໍຄືກະປຸກເຫຼົ້າດອງຕັ້ງແຕ່ປີ 2013 ພີ່ນ້ອງ ປີ 2013 ເຫຼົ້າລາວດອງ ເຫຼົ້າຮາກໄມ້ ແລ້ວກໍເຫຼົ້າໝາກສົມມອນແດ່ ຫຍັງແດ່ເນາະ. ກະນົກລາວວ່າຖິ້ມໄປເລີຍ ຖິ້ມໄປເລີຍ ອົນກໍເລີຍເສຍດາຍກະປຸກມັນພີ່ນ້ອງ ອົນຊິເອົາໄປເທຖິ້ມ ແຕ່ວ່າກະປຸກມັນນີ້ເຮົາຊິເອົາມາລ້າງພີ່ນ້ອງ ມາລ້າງ ເອົາມາຜັດເອົາ ເບິ່ງພີ່ນ້ອງ ໝາກສົມມອນກໍຍັງເຫຼືອແຕ່ໃນ. ອັນນີ້ກໍຈັກແມ່ນລາວດອງອີ່ຫຍັງມ້ຽນນີ້ ຕັ້ງແຕ່ພໍ່ລາວຍັງພຸ້ນແຫຼະພີ່ນ້ອງ. ລາວດອງໄວ້ ປີ 2026 ນະ ເຮົາຊິໄປເທຖິ້ມພີ່ນ້ອງ ເທຖິ້ມແລ້ວກະລ້າງເອົາຖັງນີ້ເອົາເມືອພີ່ນ້ອງ. ເອົາໄປເທຢູ່ພຸ້ນແຫຼະ ເທແລ້ວກໍຊິລ້າງມ້ຽນເນາະ ເພາະວ່າຂ່າກໍແດດອ່ອນພຸ້ນແຫຼະ ເຮົາຈຶ່ງມ້ຽນຕອນແລງພຸ້ນແຫຼະພີ່ນ້ອງ ຂ່ານະ. ອັນນີ້ກໍຜັກໜາມ ບ່ອນນີ້ກໍຖົມໄປເລີຍນະລາວວ່າ ສະໜຸກລາວວ່າເນາະພີ່ນ້ອງເນາະ. ຜັກຫວານນີ້ໂອນເກັບມັນກໍໄດ້ບັກຫຼາຍ ໃສ່ຕູ້ເຢັນມ້ຽນຢູ່ພີ່ນ້ອງ. ເອົາໂຕະກະມ້ຽນນຳມື້ນີ້ແຫຼະພີ່ນ້ອງເອີຍ ເຄື່ອງຂອງເວີຍ ຍັງຫຼາຍ ຍັງບໍ່ໄດ້ແລ້ວງ່າຍເນາະພີ່ນ້ອງ. ແຕ່ວ່າເຮົາຊິເມືອນອນຢາມຊື່ໆ ເຮືອນຊານກະມານອນຈັກຄືນໜຶ່ງ ແລ້ວກະມາ ມາແລ້ວກະຄ່ຳມາແລ້ວເຮົາກະເມືອ ແບບເຮົາທ່ຽວເອົາຫັ້ນນະ ໄປນອນຈັກສອງສາມຄືນເຮືອນກະແບບທ່ຽວພີ່ນ້ອງ ແບບທ່ຽວ. ເອົາມາ ຮ້ອນມືເຮືອ ເຮືອພີ່ນ້ອງ. ເອົາ ຄລິບນີ້ກໍລາແລ້ວພີ່ນ້ອງ ພໍ້ກັນຄລິບໜ້າຈ້າ ສະບາຍດີພີ່ນ້ອງ ບາຍບາຍ. ບາຍບາຍໂຕະ ບາຍບາຍ ບາຍບາຍ ເລັວໆ.